ລັກເຂົາຕອກ ບໍ່ໄດ້ວ່າກົກໄມ້ມັນຕາຍ. ຕົ້ນໄມ້ ມັນເປັນປ່າ. ພາທ່ຽວເມືອງເນາະ. ມັນເປັນປ່າເປັນພູ ໃນ ສປປ ລາວ. ມັນຕາຍ. ແມ່ນນະ. ເອົາຂອງເຂົາຂັງນ້ຳ ໄມ້ນີ້ ໄມ້ນີ້ເຂົາກໍຕັດເອົາເບິດເລີຍ. ມັນເປັນທະເລສາບບໍ່? ມັນກໍເປັນຮ່ອມພູຈັ່ງຊັ້ນແຫຼະ. ເປັນນ້ຳຮ່ອງຄືແບບນ້ຳຂອງ ນ້ຳຫຍັງ ນ້ຳເຊຫຍັງເນາະ. ບາດນີ້ເຂົາຕັນ ເຂົາເຮັດເຂື່ອນຕັນນ້ຳ ມັນກໍອັ່ງກັນ. ເປັນພູໄປເລີຍ ເບິ່ງຕິມັນຖ້ວມ. ເປັນພູເບິດນີ້ ໄມ້ນີ້ເຂົາກໍຕັດເອົາເບິດແລ້ວນີ້ ກ່ອນເຂົາຊິຂັງນ້ຳກໍໄດ້. ແຕ່ການປະຕິວັດນັ້ນຈະເປັນອັນລູກນ້ອງໄປແລ້ວ. ຕັດເອົາເບິດແລ້ວໄມ້. ໃນການປະຕິວັດ ຊ່ວງໄມ້ເຂົາສົ່ງອອກດີໆ ແຮງຕັດຄັກ. ແຕ່ຕໍໄມ້ມີຄ່ານີ້ມີຢູ່ ທຳມະຊາດ ສປປ ລາວ. ໄມ້ເນື້ອດີເດ້ ມັນຈັ່ງທົນແດ່ ຖ້າໄມ້ເນື້ອບໍ່ດີນີ້ເປື່ອຍໝົດແລ້ວ. ມັນເປັນເທົ່າໃດ ຊິເຂົ້າ 100 ປີນີ້ກໍຈັກເຮືອນ. ເຮົາຄືບໍ່ໄປເບື້ອງນັ້ນຫວາ? ມາທາງເກົ່າເນາະ. ເອີ ກໍຢ້ານເບິດເວລາ. ເຮືອນໃນປະເທດລາວຕົວນີ້ນະກ່ອນ.